ວ່າການມາທັດສະນະສຶກສາຂອງສື່ມວນຊົນລາວໃນຄັ້ງນີ້ ຈະມີຜົນກະຕຸ້ນໃຫ້ການທ່ອງທ່ຽວລາວ-ຈີນມີຄວາມຄຶກຄື້ນຂຶ້ນຄືແນວໃດ? ແນ່ນອນເນາະ ຕອນນີ້ຄິດວ່າມັນຈະສົ່ງຜົນ ຫຼືວ່າສົ່ງຜົນດີຕໍ່ການທ່ອງທ່ຽວລາວ-ຈີນແນ່ນອນ ເພາະວ່າຂໍ້ມູນເຫຼົ່ານີ້ ບັນດາສື່ມວນຊົນເຮົາທັງ 13 ຄົນເຂົ້າມານີ້ ຈະເອົາໄປເຜີຍແຜ່ສູ່ສັງຄົມລາວ ໂດຍສະເພາະສື່ໂຊຊຽວມີເດຍ ແລ້ວກໍສື່ສິ່ງພິມເນາະ. ຂໍໃຫ້ບັນດາທ່ານຕິດຕາມໄດ້ເນາະ ບັນດາໜັງສືພິມຂອງສູນກາງ ແລ້ວກໍຂອງທາງແຂວງທີ່ມາສາມຄົນເນາະເຈົ້າ. ນ້ອງຄິດວ່າການມາທັດສະນະຄັ້ງນີ້ ເພື່ອເຮົາຈະມາເກັບກຳຂ່າວເນາະ ແລ້ວກໍເຜີຍແຜ່ໃຫ້ປະຊາຊົນຢູ່ທາງລາວນີ້ຮັບຮູ້ກ່ຽວກັບວັດທະນະທຳບໍ ແລ້ວກໍສິ່ງທີ່ທັນສະໄໝຂອງຈີນນີ້ ຢູ່ນະຄອນຊຽງໄຮ້ນີ້ ເພື່ອເປັນການໂປຣໂມດໂຄສະນາປີທ່ອງທ່ຽວລາວ-ຈີນໃນຄັ້ງນີ້. ເຈົ້າ ໃນການມາໃນຄັ້ງນີ້ເນາະ ໃນນາມທີ່ວ່າເປັນສື່ ເຮົາກະສາມາດເກັບເອົາຂໍ້ມູນຫຼາຍຢ່າງ ໂດຍສະເພາະແມ່ນສະຖານທີ່ທ່ອງທ່ຽວຕ່າງໆ ທີ່ພາຍໃນຂອງເຂົາເຈົ້າເປັນສະຖານທີ່ທ່ອງທ່ຽວສຳຄັນຂອງເມືອງຊຽງໄຮ້ນີ້ ເຮົາກະສາມາດເອົາກັບໄປບ້ານ ກໍຈະນຳໄປເຜີຍແຜ່ໃຫ້ຄົນລາວ ຫຼືວ່າຄົນຕ່າງຊາດໃນທົ່ວໂລກຮູ້ຈັກກັບເມືອງຊຽງໄຮ້ ຫຼືວ່າໃນ ສປ ຈີນ. ຫຼັງຈາກກັບເມືອແລ້ວກໍຊິມີ ເຮົາກໍຊິໂປຣໂມດທາງແຫຼ່ງທ່ອງທ່ຽວທີ່ວ່າມີຄວາມສວຍສົດງົດງາມທາງດ້ານ ບໍ່ວ່າຈະເປັນທາງດ້ານທຳມະຊາດ ແລະ ກໍວັດທະນະທຳຕ່າງ 与烟雨流霞虚实相见。